ມື້ນີ້ເຮົາຈະພາທຸກຄົນມາຊົມງານຄົບຮອບ 48 ປີແຫ່ງຄວາມຮັກຂອງພໍ່ທອງເພື່ອນ ແລະ ແມ່ສຸດດາອາດ. ບອກໄດ້ເລີຍວ່າເປັນງານທີ່ເຮັດໃຫ້ທີມງານເຊັນຂອງພວກເຮົານ້ຳຕາຊຶມ ຍ້ອນຄວາມຮັກຂອງພໍ່ທີ່ມີຕໍ່ແມ່ ແລະ ເລື່ອງລາວການຕໍ່ສູ້ ກວ່າເພິ່ນຈະມາປະສົບຄວາມສຳເລັດຮອດທຸກມື້ນີ້ໄດ້ ບອກໄດ້ເລີຍວ່າບໍ່ແມ່ນເລື່ອງງ່າຍເລີຍ ແລະ ບັນຍາກາດພາຍໃນງານເຕັມໄປດ້ວຍຄວາມອົບອຸ່ນ ແລະ ປະທັບໃຈ. ເຊິ່ງພາຍໃນງານກໍຈະມີການວາງສະແດງສິນຄ້າຢ່າງຫຼາກຫຼາຍຂອງເຄືອບໍລິສັດ ແລະ ປະເພດຢາຕ່າງໆ. ນອກຈາກນັ້ນຍັງມີການຈຳລອງບູດຖ່າຍຮູບ ຮ້ານຂາຍຢາໃສສະອາດໃນເມື່ອກ່ອນ ເຊິ່ງເພິ່ນສ້າງຕັ້ງຕັ້ງແຕ່ປີ 1981 ຈົນມາຮອດປັດຈຸບັນ ແລະ ພາຍໃນງານເພິ່ນຍັງມີສວນສະໜຸກໄວ້ສຳລັບນ້ອງໆເດັກນ້ອຍທີ່ມາກັບພໍ່ແມ່ນຳອີກ ແລະ ນອກຈາກນັ້ນຍັງມີໂຟໂຕ້ບູດ ແລະ ຕູ້ໂທລະສັບເພື່ອບັນທຶກຄວາມປະທັບໃຈ. ກ່ອນການເລີ່ມງານ, ລູກໆຂອງເພິ່ນໄດ້ເຂົ້າມາບຣີຟກັບທາງທີມງານເຊັນຂອງພວກເຮົາ ເພື່ອຢາກຈັດເຊີໄພຣສ໌ໃຫ້ພໍ່ທອງເພື່ອນ ແລະ ແມ່ສຸດດາອາດ. ເຊິ່ງລູກໆຂອງເພິ່ນຕ້ອງການຈັດເຊີໄພຣສ໌ງານແຕ່ງງານຍ້ອນຫຼັງໃຫ້ພໍ່ກັບແມ່ ເພື່ອບອກເລົ່າເລື່ອງລາວຊີວິດຄູ່ທີ່ຜ່ານມາ ແລະ ການຕໍ່ສູ້ອຸປະສັກກວ່າຈະມາເປັນຮ້ານຂາຍຢາໃສສະອາດໃນທຸກມື້ນີ້. ງານລ້ຽງແຫ່ງຄວາມສຸກ ເປັນງານລ້ຽງທີ່ລ້ຳລຶກເຖິງຄວາມຮັກຂອງພໍ່ກັບແມ່ຂອງພວກລູກຕະຫຼອດໄລຍະເວລາ 48 ປີ ແລ້ວກໍຍັງເປັນງານສະຫຼອງຄົບຮອບວັນເກີດຂອງພໍ່ທອງເພື່ອນ. ເອີຍຄູນ ພໍ່ຄຳພໍ່ຄູນ ແມ່ຄຳແມ່ຄູນ ແລະ ສະນັ້ນ ເມື່ອຄູ່ພວກເຈົ້າໄດ້ຂາດມາເປັນຜົວເປັນເມຍນີ້ ບໍ່ເສຍບາບຂາດທຶນແລ້ວ ສົມກັບມາເປັນມະນຸດໃນຊາດໜຶ່ງຊີວິດໜຶ່ງ. ແລ້ວສະນັ້ນ ຜູ້ໃດເປັນລູກເປັນຫຼານ ຜູ້ໃດເປັນເຂີຍເປັນຜົວເປັນເພຍເມຍພາຮູ້ຫັ້ນແຫຼະເນາະ ກໍຄືພໍ່ເຟື່ອນເພິ່ນກໍຍ້ອງພັນລະຍາ ຜົວທັງເມຍເພິ່ນກໍລູກເຕົ້າລູກຫຼານເບິດທຸກຄົນ ກໍໜ້າຮັກເບິດທຸກຄົນເນາະ. ອັນນີ້ຂໍຊົມເຊີຍເດີ ແລ້ວກໍຂໍຄວາມຈະເລີນກ້າວໜ້າກັບລູກຫຼານເບິດທຸກຄົນ. ເຮົາໄດ້ມີການກະກຽມວິດີໂອສຸດທີ່ພິເສດ ສະນັ້ນຕໍ່ໄປເພື່ອບໍ່ເປັນ ສະໄໝບ່າວສາວກໍເປັນເລື່ອງທີ່ໜ້າເລົ່າຄືນ ກໍເລີຍຄິດຢາກໃຫ້ມັນມີອັນນັ້ນ ເລື່ອງລາວອອກມາເປັນເນື້ອເພງດັ່ງກ່າວນີ້ ເຊິ່ງຜູ້ທີ່ເປັນແຮງກະຕຸ້ນສອງນີ້ ໃນເມື່ອສ້າງຄອບຄົວນຳກັນແລ້ວ ພໍດີຊ່ວງນັ້ນກໍສະພາບເສດຖະກິດມັນຫ້ອງດຽວເປັນສອງຫ້ອງ ແລ້ວກໍຂະຫຍາຍຂຶ້ນ ສົມບູນເນາະ ກໍໄດ້ມີເຈົ້າຄົນລຸງຕາ ທັງຝ່າຍຍິງຝ່າຍຊາຍ ມາຫາພໍ່ກັບແມ່ເນາະ. ໂດຍ ກໍຈະມີຈາກທາງ ທາງລູກໆຢາກຈັດເຊີໄພຣສ໌ງານແຕ່ງງານຄືນຫຼັງໃຫ້ພໍ່ກັບແມ່ ກໍເພາະວ່າງານແຕ່ງຂອງເພິ່ນໃນເມື່ອກ່ອນມີແຕ່ຝ່າຍເສັ້ນດຽວ. ບອກໄດ້ເລີຍວ່າເສັ້ນທາງການປະສົບຄວາມສຳເລັດຂອງຊີວິດຄູ່ ກວ່າຈະມາຮອດມື້ນີ້ໄດ້ ບໍ່ແມ່ນເລື່ອງງ່າຍເລີຍ. ເປັນແນວໃດທຸກຄົນ, ມື້ນີ້ເຊັນໄດ້ນຳເອົາຄວາມຮັກອັນແສນບໍລິສຸດ ແລະ ການເສຍສະຫຼະເພື່ອຄອບຄົວຂອງແມ່ສຸດດາອາດ ແລະ ພໍ່ທອງເພື່ອນ, ຄວາມຮັກ, ຄວາມກະຕັນຍູທີ່ລູກໆມີຕໍ່ພໍ່ແມ່ ເຮັດໃຫ້ທຸກຄົນພາຍໃນງານຊາບຊຶ້ງ ແລະ ປະທັບໃຈໄປຕາມໆກັນ. ທ້າຍນີ້ຂໍຝາກໃສສະອາດໄວ້ອ້ອມອົກອ້ອມໃຈຂອງທຸກຄົນເດີ.